ຝັ່ງນັ້ນເປັນຝັ່ງໄທເຮົາເດ້ ບໍ່ຮູ້ວ່າຕິດກັບຈັງຫວັດໃດພີ່ນ້ອງເອີຍເນາະ. ນີ້ ເຫັນກັນໃກ້ໆເລີຍ ປະເທດໄທ ຂ້າມຟາກຂອງໄປເບື້ອງນັ້ນແລ້ວເປັນໄທ. ຊາຍແດນຈະຢູ່ທາງກາງເລີຍພີ່ນ້ອງເນາະ ເພິ່ນຈະປັກຫຼັກໝາຍໄວ້ເປັນທີ່ຮຽບຮ້ອຍ ພຸ້ນນະ ເຫັນບໍ່? ໂດຍ ປະເທດໄທລູກ. ນີ້ຫຼັກໝາຍພີ່ນ້ອງເນາະ ຫຼັກໝາຍຢູ່ກາງຂອງເລີຍ. ໜ້າຈະເປັນຈັງຫວັດເລີຍຕິເນາະ ເພາະວ່າ ນີ້ພີ່ນ້ອງ ວິວແຄມຂອງ ລູກເຫັນບໍ່? ອັນນັ້ນອຶ້ງ ນຳມາຫາ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ໂອ້ຍ ຈັ່ງໃດອ້າຍບຸນຄຳ? ອຸ້ຍ ເປັນການກັບບ້ານ ໂອ້ ບໍ່ໄດ້ໃສ່ເກີບຕື່ມ ໄດ້ມາຕື່ມເນາະ ອ້າຍບຸນຄຳເນາະ. ອູ້ ໄປເຈີເດີຜູ້ເຈົ້ານະ ຄືບໍ່ດີຈັກເທື່ອ. ອ້າຍນຸ່ນຈັບ. ພີ່ນ້ອງເອີຍເນາະ ຖືວ່າຄລິບນີ້ກໍຈະເປັນຄລິບທີ່ພວກເຮົາຈະໄດ້ກິນເຂົ້າກິນນ້ຳກ່ອນ. ຖືວ່າເດີນທາງກັບບ້ານ ກັບໄຊຍະບູລີເຮົາ. ນີ້ພີ່ນ້ອງ ເພາະວ່າກິນຊົມວິວ ຝັ່ງນັ້ນເປັນຝັ່ງໄທເຮົາເດ້ ບໍ່ຮູ້ວ່າຕິດກັບຈັງຫວັດໃດພີ່ນ້ອງເອີຍເນາະ. ນີ້ ເຫັນກັນໃກ້ໆເລີຍ. ເອົາຂອງກິນມາ ນ້ຳເດ້ ນ້ຳຢູ່ທາງນີ້ເດີ ເອົາມາເປັນແທັກເລີຍ. ພີ່ນ້ອງເອີຍເນາະ ກໍຖືວ່າໄດ້ຕາງເອົາຕຽງ ເປັນຕຽງນອນ ບໍ່ຮູ້ວ່າຝັ່ງໄທເອີ້ນວ່າຈັ່ງໃດເນາະ ເປັນຕຽງນອນພີ່ນ້ອງເອີຍເນາະ. ນີ້ເປັນໄມ້ຄາ ໄມ້ແຕ່ຄາ ຄາແຕ່ເບາະ ນີ້ພີ່ນ້ອງເອີຍ ຫຼາຍເນາະ ຄົບສຸດເລີຍ. ເປັນຕຽງນອນບ່າວບຸນນຳ ແລະ ສາວນົກເຮົາພີ່ນ້ອງເນາະ ລາຍງາມຂະໜາດພີ່ນ້ອງເອີຍ. ສີມືສຸດຍອດເລີຍເນາະ ສີມືເຂົາເຈົ້າແກະ ໂອ້ ຄັກໆໆ ພີ່ນ້ອງ ງາມໆໆ. ເບິ່ງທາງນີ້ເນາະ ໄປ ບາດນີ້ກຽມກິນເຂົ້າກິນນ້ຳ. ໂອ້ ຊົມພາບບັນຍາກາດເຮົາກິນຢູ່ນີ້ເລີຍ. ນີ້ນ້ອງ ຝັ່ງໄທເດ້ຫັ້ນນະ ປະເທດໄທ ປະເທດໄທ ຂ້າມຟາກຂອງໄປເບື້ອງນັ້ນແລ້ວເປັນໄທ. ຊາຍແດນຈະຢູ່ທາງກາງເລີຍພີ່ນ້ອງເນາະ ເພິ່ນຈະປັກຫຼັກໝາຍໄວ້ເປັນທີ່ຮຽບຮ້ອຍ ພຸ້ນນະ ເຫັນບໍ່? ໂດຍ ປະເທດໄທລູກ. ນີ້ຫຼັກໝາຍພີ່ນ້ອງເນາະ ຫຼັກໝາຍຢູ່ກາງຂອງເລີຍ. ນ້ອງໄປເອົາຂາຕັ້ງກ້ອງໃຫ້ເດ້. ນີ້ ເອົາກິນນ້ຳໜຶ່ງ. ອັນນີ້ປະເທດລາວ ຝັ່ງນັ້ນປະເທດໄທ. ປະເທດລາວ ອັນນັ້ນປະເທດໄທ. ແມ່ນແລ້ວ. ຊ່ຳນີ້ຕົກເບັດໄດ້ ຕຶກເບັດຄືຊິຄັກເນາະລູກເນາະ. ຢູ່ເຮືອນນີ້ ເນາະ ຕິວໄປໃສເລີຍ. ຄົນພີ່ນ້ອງບໍ່ຮູ້ວ່າຈັງຫວັດໃດເນາະ ຄິດຮອດເດີ. ໜ້າຈະເປັນຈັງຫວັດເລີຍຕິເນາະ ເພາະວ່າ ນີ້ພີ່ນ້ອງ ວິວແຄມຂອງ ລູກເຫັນບໍ່? ຄົນ ເນາະ ມີກໍຄົນ ມີເຮົາມີເຮືອນ. ໂອ້ຍ ຄິດຮອດເດ້ ຢາກໄປທ່ຽວເດ້ພຸ້ນ. ຄືເຈົ້າ ອັນນັ້ນວ່ານີ້ມີແຕ່ໄປຫາບໍ່ໄດ້. ຢູ່ທາງເທິງຈະເປັນອຳເພີຊຽງຄານພີ່ນ້ອງເອີຍເນາະ. ຢູ່ທາງລຸ່ມນີ້ຈັກເປັນຈັງຫວັດຫຍັງ ໜ້າຈະເປັນຈັງຫວັດເລີຍລະຕິເນາະ ນີ້ເນາະ. ໂອ້ ພຸ້ນນະ ມີກັນເປື້ອນກັນຫຍັງໝົດລະເດ້ພຸ້ນນະ. ນີ້ ໂອ້ ນີ້ລົດເນາະ. ຕາຍເລີຍ ໄອ້ໜຸ່ມ ຕາຍຢູ່ພຸ້ນ. ມາພີ່ນ້ອງ ກຽມກິນເຂົ້າກິນນ້ຳກັນບັດນີ້. ທາງລົດ ໂດຍ ທາງລົດແຄມຂອງລູກ ຄືແບບເຮົານີ້ແຫຼະ ຕ່າງແຕ່ວ່າ ໂອ້ ທາງງາມຝັ່ງນັ້ນນະ ຝັ່ງເຂົາງາມ. ທາງບ້ານເຮົາ ອັນນີ້ປີ້ງນົກ. ໄປພີ່ນ້ອງ ກຽມກິນເຂົ້າກັນບັດນີ້. ນັ່ງຍອກໆກໍໄດ້ນະລູກ ມັນປຽກ ຝົນຕົກເນາະ. ມາພີ່ນ້ອງ ກິນເຂົ້າກັນ. ຂອງເພິ່ນຂອງມັນ. ມາກິນເຂົ້າກັນເລີຍບາດນີ້ ນັ່ງຍອງໆ ເອົາ ຝົນຕົກ ເບິ່ງວ່າ ປ້ານະ ນະ ບໍ່ສຸກ ປ້ານະ ປ້ານນະ ບໍ່ວ່າ ສຸກແລ້ວ ສຸກແລ້ວຕິ. ມານ້ອງນົກ ມາ ນະ ຄືບໍ່ຄືນະ ມັນກໍບໍ່ປຽກນະລູກ ບໍ່ປຽກ. ເນາະ ອັນນັ້ນ ອັນນີ້ຄືມັນຄື ຫ້ອງອັນນັ້ນອຶ້ງ ນຳມາຫາແມ່ເນາະ. ໂອ້ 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 ບໍ່ ຫ້ອງເທົ່າບໍ່ ເພິ່ນຢາກກິນເນາະ. ເອົາໄປປ່ອຍຢູ່ນອກ. ອັນນີ້ເຮັດປຽກໜ້ອຍໜຶ່ງ. ມັນນະໂປ້ ໂອ້ ໄປມອດເບິ່ງອຶ້ງກ່ອນ ແລ້ວເຮົາໄປລ້ຽງ ມັນນອນຢູ່ນອກ. ກິນແລ້ວເບິ່ງມ້ຽນດີໆ ໃສ່ຂອງຂີ້ເຫຍື້ອໄວ້ເດີ. ເນາະ. ຢູ່ບວກອັນນັ້ນງົວໄປ ເລ້ຍກຸ້ນກຸ້ນ. ນີ້ ວ່າເຕະອັນນັ້ນ ບໍ່ປ່ອຍ. ເລີ່ມບໍ່ໄຫ້ປານໃດແລ້ວເນາະ ດຽວນີ້ເນາະ ເລີ່ມຄັກແລ້ວ ເລີ່ມຜູ້ໃຫຍ່ແລ້ວ. ກາງຄືນກໍບໍ່ນຳໄຫ້. ບໍ່ໄຫ້. ໄປນີ້ລະ ເວດຕັດຜົມ. ໂອ້ ອັນນີ້ຕັດຜົມ ນີ້ຕັດຜົມ ອັນນີ້ຕັດຜົມ ນີ້ຕັດຜົມ ແລ້ວກໍຊື້ເກີບ ຕັດຜົມໝົດ. ຊື້ເກີບ ແລ້ວກໍຊື້ໂຄມ. ມື້ນີ້ວັນສຸກຕັດໄດ້. ກິນເຂົ້າຊົມວິວເນາະ. ລະອຶ່ງຫ້ອງແປະບົກ. ກິນເຂົ້າກ່ອນ ເຂົ້າໄປມວຍເບິ່ງເນາະ. ປາດຸກບໍ່ສຸກ. ສຸກແລ້ວ ຕ້ອງເປັນແດງ ມັນຕ້ອງແດງຊັ້ນເນາະ ສຸກແລ້ວເນາະ ແດງ ຕ້ອງແດງ. ໄປປາກແມ່ ສຽງເປັນສຽງລາວທັງໝົດ ເປັນສຽງແກ່ນທ້າວໝົດກໍ ເປັນໄທແກ່ນທ້າວໝົດນະ ຈັງຫວັດເລີຍ. ອັນນີ້ເລື່ອງຊື່ໆ. ນີ້ຄືຕົວນີ້ ມັນນັ້ນ ມັນສຸກແລ້ວ ເຂົາປີ້ງຈົນແຮມມັນ ມັນຊີ້ນແດງ ຊີ້ນແດງ. ເຈ້ຍ ເປັນເຈ້ຍ. ອີບຸນຄຳບໍ່ກິນເທື່ອ ປີໜ້າກ່ອນເດີ ປີໜ້າກິນໄດ້ແລ້ວເນາະ ປີໜ້າກິນໄດ້. ຕຸ້ຍແທ້ຕຸ້ຍວ່າ ວ່າແລ້ວເຖາະ. ຄຳບໍ່ລອດຫາກິນໄດ້. ຄຳບໍ່ລອດ ບໍ່ມີອັນ ຢ້ານແຕ່ບໍ່ມີອັນໃຫ້ມັນກິນ. ປານນີ້ຊິໄປຈຸກຢູ່ເທົ່າ. ຢູ່ບໍ່ຕ້ອງແລ້ວເນາະ ຝົນຕົກຊັ້ນນີ້ເນາະ. ໜາວ. ເພງບ່ອນພໍ່ຄິງ ພໍ່ເປັນໄທຢູ່ ບໍ່ມີເບີຄໍ ບໍ່ກ້ວຍໄຟກະລາມປ່າ ແມ່ນຈະໄປບັດອີຄຸນມາປະ. ສະກອກຕິ ເອີ ຮອກສັນຮອກ. ມື້ນີ້ໄດ້ຂີ່ລົດມາລະລົມກັນມາ ສາວລີເວົ້າໃຫ້ຟັງພີ່ນ້ອງ ກ່ຽວກັບອັນພໍ່ຄິງກັບພໍ່ບຸນໄທ ຄວາມລຶກລັບບາງຢ່າງຊິເວົ້າສູ່ຟັງພີ່ນ້ອງເອີຍເນາະ ຈະເປັນຄລິບຕໍ່ໄປພີ່ນ້ອງເອີຍ. ເພາະວ່າກ່ອນຊິຮູ້ເລື່ອງລາວແລ້ວແມ່ນແນວນີ້ນາ ສາວລີລະເວົ້າ ອ້າຍຍົງ ອ້າຍນູນເອົາຈອມໃດ ອ້າຍນູນນີ້ເອົາສາວຈອມນີ້ໄດ໋ ຍາມານະ ເພາະວ່າ ທີ່ວັດຫັ້ນມັນເຖົ້າເດ້ ເອົາໄປຫຼາຍເທື່ອມັນຜົມຫງອກແດ່ ມັນເຖົ້າ. ເອີເນາະ ແມ່ນບໍ່ມັກພີ່ນ້ອງ ມັກແບບວ່າເພິ່ນແບບວ່າບໍ່ຢາກໃຫ້ເອົາບ່າວວາດ ບ່າວວາດກໍເຖົ້າ. ລຸກໄປ ຕອນລຸກໄປປ່າກໍບໍ່ໄດ້ໄປນອນກອດກັນ ນອນຄົນລະບ່ອນເລີຍ ນອນຄົນລະບ່ອນ ເນີ ແລ້ວເຂົາບໍ່ມອຍມາກອດລຸກນີ້ ແລ້ວລຸກກໍບໍ່ມອຍໄປກອດເຂົາ. ແລ້ວສາວລີລະວ່າເຊ ວ່າໄອ້ນູນນີ້ ຄັນອັນສາວຕິກບໍ່ເອົາແທ້ໆ ແລ້ວ ແນວໃດກໍບໍ່ເອົາລະ ແນວໃດກໍຢູ່ແຕ່ປ່າ ແລ້ວບໍ່ເອົາແທ້ໆ ແລ້ວຊິມາລົມກັນ. ຄັນວ່າເຂົາສອງຄົນນີ້ມັກກັນ ເອົາກັນໄດ້ ເພາະວ່າຄົນລະພໍ່ ຄົນລະຮູ ພີ່ນ້ອງເອີຍ ແນວນັ້ນ ເຮົາຈະມີການເລົ່າໃຫ້ຟັງ ພຸ້ນ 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 ຮູ້ຈັກ ເພາະວ່າຄວາມລຶກລັບຂອງອັນ ຂອງໄທ ສະເພາະໄດ້ຍິນວ່າ ຫຼິ້ນປືນຫຼິ້ນຫຍັງເປັນ ປືນອາກາດ ປືນຫຼວງຫຍັງເປັນ ໂອ້ ອັນນີ້ຈາກສາວລີເວົ້າໃຫ້ຟັງພີ່ນ້ອງ ດຽວຈະໄດ້ລົມສູ່ກັນຟັງຄລິບຕໍ່ໄປ. ໂອ້ ຫຼິ້ນໄດ້ແທ້ບໍ່ ປືນອາກາດ? ໄດ້ ໄດ້ບໍ່? ພໍ່ຄິງກໍເປັນ ເປັນແຫຼະ ເຂົາແບນຖິ້ມໝົດ. ແຕ່ໄອ້ນູນນີ້ບໍ່ເຫັນເນາະ ໄອ້ນູນນີ້ບໍ່ເຫັນພີ່ນ້ອງເອີຍ. ວ່າແລ້ວພີ່ນ້ອງເອີຍ ແລ້ວຄວາມສະຫຼາດຂອງເໜືອກວ່າ ເຮົາຕ້ອງເໜືອກ ສາວລີຢືນຢັນເລີຍວ່າ ສາວລີເວົ້າກັບປາກເລີຍ ບໍ່ແມ່ນຄົນປ່າ ແມ່ນຄົນບ້ານ ລາວວ່າເນາະ ຄົນບ້ານໄປຢູ່ໃດ ດຽວຊິເລົ່າສູ່ຟັງ ມີທີ່ມາທີ່ໄປພີ່ນ້ອງ ມາເບິ່ງສັງເກດເບິ່ງນຳກັນແທ້ ແມ່ນແທ້ ເບິ່ງ ແມ່ນເບິ່ງເບົານູນນີ້ກໍບໍ່ຄືນະ ເບິ່ງຫັ້ນ ຄິງມັນແມ່ນ ຊິແມ່ນອັນນີ້ ເບິ່ງໜ້າເບິ່ງຕາ ຄົນຫຼໍ່ເນາະ ໄອ້ນູນເນາະ ຄົນລາວນີ້ນະ. ໄປບ້ານມັນນີ້ກໍບໍ່ເວົ້າຄົນປ່າ. ໂອ້ ແຕ່ງຕົວປາກເມືອງ ຫຼໍ່ໆ ງາມ ຕັດຜົມໃຫ້ ອ່ະ ນ້ຳນີ້ເດີ ຄືຍົງແທ້ ຢູ່ບ້ານລະ ບໍ່ໄປປ່າແລ້ວເນາະ ໄປປ່າມັນເຂົາມັກດ່າເນາະ ແທ້ຄື ເຂົາວ່າຜູ້ໃດກໍຕີນະ ມັກຕີຢູ່ປ່ານະ ເຂົາບໍ່ມັກຕີຕິ? ມັກເອກ ເອກເນາະ ໂອ້ ຢາກກິນເຫຼົ້າມັກຕີໝູ່ນະ. ອັນນີ້ແມ່ນຄົນບ້ານນີ້ ພະເອກຄົນບ້ານນີ້ ອັນນີ້ເນາະ ເປັນຄົນບ້ານ ອັນນີ້ເກີດຢູ່ບ້ານ ອັນນີ້ຄົນບ້ານ ບໍ່ແມ່ນເກີດຢູ່ບ້ານ ອັນນີ້ເກີດໃສ່ລົດເລີຍ ອອກຢູ່ລົດເລີຍ ປຶດ ເຂົາດຶງອອກ ປຶບ ແອວຂາດເລີຍ. ເບິ່ງເຂົາດຶງອອກມາເນາະ ນຳເຮົາດຶງອອກມາແຕ່ຍາດ ເບິ່ງມັນຂີ້ອັນນັ້ນເນາະ ຂີ້ມັນຫຍັງເກາະ ຂີ້ຕະເລດຫັ້ນເນາະ ຈັກມັນຂີ້ແມ່ ຈັກມັນຂີ້ລູກ ຖືອອກມາ ລອງມານຳຫາ ເວລາຈັບແຮງຂ້ອຍຢ້ານຈະຕາຍ ເອີຍ ຂ້ອຍແດ່ ຂ້ອຍແດ່ ມັນຂັບຫົວ ໂອ້ ຄັນບໍ່ກ່ຽວເອົານີ້ ຕາຍຄາ ຕາຍເດ້. ຕາຍຄາອີໂອ. ມັນອັນໃດກໍຊົນລະວົນໝົດອະ. ເບິ່ງຄລິບເລ່ນອອກມາເນາະ ບໍ່ຕ້ອງເຮັດ. ເອົາ ບໍ່ ເພາະມັນໄປຕິດອັນນີ້ນີ້ນະ ກໍມັນນະໄປຕິດປາກ ໂອ້ ມັນດຶງມາ ມັນຟິດນະ. ສອງຄົນເນາະ ດຶງແລ້ວ ຕອນແມ່ດຶງກັບເອຕັນແຮງຫຼາຍ. ອັນນັ້ນລົງເລີຍ. ພີ່ນ້ອງເອີຍເນາະ ກໍຖືວ່າກິນເຂົ້າກິນນ້ຳສຳເລັດເສັດສິ້ນນະ ດຽວເຮົາຈະມີຫຍັງລົມກັນ ໂດຍ ອັນນັ້ນ ກິນເລີຍລູກ. ອໍ ໄຂ່ນ້ຳນີ້. ລະຕົບ ປຸບ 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 ຕົບຂ້າງຫຼັງ ປຸບ ປຸບ ໃຫ້ແອກອອກມາ ຈຶ່ງລອດ. ບໍ່ງ່າຍໆເດ້ ອ້າຍບຸນຄຳ. ອ່ະ ແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບສ່ຳນີ້ກ່ອນ. ດຽວຄລິບຕໍ່ໄປຈະໄດ້ໂອ້ໄດ້ລົມ ມີວ່າງໆກ່ອນ ວ່າເລື່ອງຄວາມເປັນມາຂອງພໍ່ບຸນໄທກັບພໍ່ເຖົ້າຄິງ. ສົມພໍພີ່ນ້ອງເອີຍ ທຸກຢ່າງມັນຖືວ່າແບບອີ່ຫຍັງຫຼາຍໆຢ່າງຊິເລົ່າສູ່ຟັງ ຖືວ່າສາວລີຢືນຢັນວ່າ 100% ເລີຍວ່າບໍ່ແມ່ນຄົນປ່າແນ່ນອນເນາະ. ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.